ສະບາຍດີ, ວິດີໂອນີ້ກະມາພົບກັບທີມງານນັກສຶກສາຂອງເຮົາຄືເກົ່າ. ສຳລັບວິດີໂອນີ້ແມ່ນເຮົາຈະມາສາທິດວິທີການກຳນົດຮູບແບບຟອນ ແລະກະຂະໜາດໃຫ້ເປັນຟອນເລີ່ມຕົ້ນໃນໂປຣແກຣມ Microsoft Excel. ໂດຍປົກກະຕິໃນການທີ່ເຮົາເປີດໂປຣແກຣມ Excel ຂຶ້ນມາໃຊ້ງານໃນແຕ່ລະຄັ້ງ ແມ່ນເຮົາຈະໄດ້ມີການປ່ຽນຟອນເປັນຟອນທີ່ເຮົານິຍົມໃຊ້. ແຕ່ມື້ນີ້ເຮົາຈະມາແນະນຳວິທີການຕັ້ງຟອນທີ່ເຮົານິຍົມໃຊ້ໃຫ້ເປັນຟອນເລີ່ມຕົ້ນ ຄືໃນເວລາທີ່ເຮົາເປີດໂປຣແກຣມນັ້ນຂຶ້ນມາ ເຮົາຕັ້ງເປັນຟອນໃດ ແລ້ວກະຂະໜາດສ່ຳໃດ ມັນຈະເປັນຟອນນັ້ນຢູ່ຕະຫຼອດ. ກະວິທີການກະງ່າຍໆເນາະ, ກະໃຫ້ທ່ານເປີດໂປຣແກຣມ Excel ຂຶ້ນມາເລີຍ ແລ້ວກະໃຫ້ທ່ານມາເຂົ້າຄຳສັ່ງ File ກະມາເລືອກຄຳສັ່ງ Option ກະມາເລືອກແທັບ General ນີ້ເນາະ. ບາດນີ້ກະຄຳສັ່ງນັ້ນມັນກະຊິຢູ່ໝວດ When creating new workbooks ຖ້າອ່ານບໍ່ຖືກກະຄົງຕ້ອງຂໍອະໄພເນາະ, ຂ້າພະເຈົ້າກະບໍ່ເກັ່ງພາສາອັງກິດ. ບາດນີ້ກະໃຫ້ເຮົາມາສັງເກດໝວດຄຳສັ່ງນີ້ແຫຼະເນາະ, Use this font ກະໃຫ້ເຮົາມາເລືອກຟອນ ຟອນທີ່ເຮົາຈະກຳນົດໃຫ້ເປັນຟອນເລີ່ມຕົ້ນຄືຟອນໃດ. ສຳລັບຟອນທີ່ເຮົານິຍົມໃຊ້ໃນປັດຈຸບັນກະຄືຟອນເພັດສະຫຼາດ OT ເນາະ, ເຮົາກະມາກຳນົດເປັນຟອນທີ່ເຮົານິຍົມໃຊ້ເລີຍ. ກະກົດເຂົ້າໄປກຳນົດເພັດສະຫຼາດ OT ພິມເອົາກະໄດ້ເອົາ ເພັດສະຫຼາດ OT. ອັນນີ້ກະຄືຂະໜາດ, ເຮົາຕ້ອງການຂະໜາດສ່ຳໃດເຮົາກະກຳນົດເອົາ. ເມື່ອເຮົາກຳນົດຟອນ ແລ້ວກະຂະໜາດຕາມທີ່ເຮົາຕ້ອງການ ແລ້ວກະກົດໂອເຄເລີຍເນາະ. ອັນນີ້ມັນກະເຕືອນບອກມາ ສຳລັບການຕັ້ງຄ່າທີ່ເລືອກໄປກີ້ນີ້ໃຫ້ເປັນຄ່າມາດຕະຖານນະ ແມ່ນເຮົາຈະຕ້ອງໄດ້ປິດໂປຣແກຣມ Excel ນີ້ກ່ອນ ມັນຈຶ່ງຈະດຳເນີນການເຮັດວຽກຄ່າທີ່ເຮົາຕັ້ງໄປກີ້ນີ້. ເຮົາກະປິດໂປຣແກຣມ Excel ແລະເປີດຂຶ້ນມາໃໝ່ບາດນີ້. ບາດນີ້ເຮົາກະລອງມາເປີດໂປຣແກຣມ Excel ຂອງເຮົາຂຶ້ນມາໃໝ່ ວ່າຟອນທີ່ເຮົາຕັ້ງເປັນຟອນເລີ່ມຕົ້ນກີ້ນີ້ ມັນຊິໄດ້ບໍ່. ກີ້ນີ້ເຮົາຕັ້ງເປັນຟອນເພັດສະຫຼາດ OT ຂະໜາດ 14. ເມື່ອເຮົາເປີດຂຶ້ນມາ ເຮົາກະສັງເກດເຫັນວ່າຟອນທີ່ເຮົາຕັ້ງເປັນຟອນເລີ່ມຕົ້ນກະຖືວ່າສຳເລັດເນາະ, ກະໄດ້ມາເປັນຟອນເພັດສະຫຼາດ OT ຂະໜາດ 14. ບາດນີ້ໃນການໃຊ້ງານຂອງເຮົາ ເຮົາກະບໍ່ຈຳເປັນຕ້ອງໄປປ່ຽນຟອນ, ເຮົາກະເປີດຂຶ້ນມາແລ້ວສາມາດພິມງານຂອງເຮົາໄດ້ເລີຍ. ແຕ່ຖ້າເຮົາຢາກປ່ຽນເປັນຟອນອື່ນກະສາມາດເຮັດໄດ້, ກະວິທີການກະແບບເກົ່າແບບເດີມຫັ້ນແຫຼະເນາະ. ສຳລັບວິດີໂອນີ້ກະຄົງໝົດພຽງເທົ່ານີ້ເນາະ. ຖ້າຫາກວ່າທ່ານໃດມີຈຸດຂ້ອງຄາໃຈຢາກຈະສອບຖາມ ກະສາມາດຄອມເມັນໄດ້ຢູ່ໃຕ້ຄລິບເລີຍເນາະ. ທາງທີມງານນັກສຶກສາຂອງພວກເຮົາຍິນດີຕອບທຸກຄວາມເຫັນເລີຍ. ສຳລັບມື້ນີ້ ທາງທີມງານນັກສຶກສາຂອງພວກເຮົາກໍຄົງຂໍລາທ່ານທັງຫຼາຍໄປກ່ອນ. ຂໍຂອບໃຈ. ສະບາຍດີ.